ບາຍດີທຸກຄົນເນາະ, ມື້ນີ້ມາເອົາໜໍ່ກ້ວຍເນາະ, ມາຂຸດໜໍ່ກ້ວຍ ກ້ວຍນ້ຳວ້າເນາະ, ມາຂໍນຳໝູ່ເນາະ, ເພິ່ນເອົາໃຫ້ ກ້ວຍນ້ຳວ້າພີ່ນ້ອງເນາະ, ສາຍພັນມາແຕ່ຫວຽດນາມ. ກ້ວຍຂຶ້ນໂຄນເພິ່ນເນາະ, ປູກມາປະມານ 8 ປີແລ້ວ ກ້ວຍນີ້ ຖືວ່າອາຍຸຂອງກ້ວຍນີ້ມັນດົນເນາະ, 8 ປີແລ້ວຂຶ້ນໂຄນແລ້ວເນາະ. ເຮົາຂຸດໜໍ່ມັນງ່າຍທີ່ສຸດເນາະພີ່ນ້ອງເນາະ. ນີ້ແມ່ນໜໍ່ກ້ວຍທີ່ເຮົາຈະໄປປູກເນາະ. ນີ້ກະທ່ຽວດຽວບໍ່ໝົດເນາະ, ນີ້ມັນ 120 ຢູ່ນີ້ 120 ຕົ້ນ ກ້ວຍ. ມັນເປັນອັນດິນຊາຍເນາະ, ອັນນີ້ມັນເປັນເຊໂປນເນາະ, ເຊໂປນໄຫຼໃສ່ເຊບັ້ງຫຽງ ສາຂາຂອງເຊບັ້ງຫຽງ. ນີ້ບໍລິເວນເຊ ເດ້ ກ້ວຍເນາະ, ຫາກມັນຍັງງາມ, ກ້ວຍບໍ່ໄດ້ເປັນເພ້ຍ ແລ້ວເຂົາປູກທຳມະຊາດ, ອັນນີ້ນະ ປູກທຳມະຊາດ, ຫາກມັນຊິຮອດ 9 ປີນີ້ເນາະ, ຫາກຍັງຄືເກົ່າເນາະ, ມັນບໍ່ໄດ້ເປັນເພ້ຍນະ, ມັນງາມສາຍພັນນີ້. ເລີຍມາຂໍເຮັດແນວເນາະ, ຂຶ້ນໂຄນມັນແລ້ວພີ່ນ້ອງ, ມັນຍັງຂຽວຢູ່. ມັນຈະຄືລັກສະນະຍອດມັນຈະຄືກ້ວຍຫອມເນາະ, ບໍ່ແມ່ນເດີ້ ວ່າຕົ້ນມັນສູງເດ້ແຫຼະເນາະ, ສູງເດ້ຕົ້ນ, ຫາກເຄືອມັນຈະໃຫຍ່ງາມເນາະ. ຫວຽດນາມຫຼືຈີນເຂົາເຈົ້າມັກເນາະ, ມັກ ຍາມຕຸດຈີນເນາະ ເຂົາເຈົ້າໄປບູຊາ ເຂົາເຈົ້າມັກສາຍພັນແບບຊີ້ ກ້ວຍ. ອັນນີ້ ຍາກ້ວຍມັນຫຼາຍປີເນາະ ລາວປູກນີ້ ປູກທຳມະຊາດພີ່ນ້ອງ, ຄັນອະນາໄມຮັກສາກະຄືມັນກະຍັງງາມຢູ່ເນາະ. ເລີຍມາຂໍແນວພັນນະ, ແນວພັນເພິ່ນໄປປູກ ຊຸດກ່ອນເອົາໄປລະ 80 ຕົ້ນ, ອັນນີ້ກະຫຼາຍເຕີບເນາະ. ນີ້ຍັງບໍ່ທັນນັ້ນໄດ້ຊ້ອມເນາະ ຫຼືວ່າອະນາໄມໂຕນີ້ ຍັງ. ນີ້ອະນາໄມແລ້ວເນາະ ເນາະ. ໂອເຄ ເອົາ ຂໍເປັນກຳລັງໃຈໃຫ້ລຸງສີແດ່ເນາະ, ກົດໄລ ກົດແຊ ກົດຕິດຕາມແດ່ ເພື່ອເປັນກຳລັງໃຈເນາະ. ເຈີກັນໃໝ່ໃນຄລິບໜ້າ.